ກະຖືວ່າເອົາແບບຫ້າວໆ ແບບຈອດໆ ຮ້ອນໆ ມ່ວນໆ ມັນໆ ເດີພີ່ນ້ອງເດີ. ອາຈານແບບພິເສດໃຫ້ພີ່ນ້ອງຊາວເມືອງໂຂງເນາະ. ຖືວ່າຕອນນີ້ກໍ ໂອ້ຍ ດຽວລົງໄປທາງໜ້າເວທີກັນ ທາງພີ່ນ້ອງບ້ານເຮົາກໍຖືວ່າເລີ່ມທະຍອຍ ທະຍອຍກັນເຂົ້າມາແລ້ວເນາະ. ຂອບອົກຂອບໃຈທັງທ່ານຍິງທ່ານຊາຍເດີ. ຖືວ່າແຕ່ລະໂຕະແຕ່ລະຕັ່ງກໍຖືວ່າຊ່ວງນີ້ກໍເຂົ້າມາຈັບມາຈອງສະຖານທີ່ ໝ່ອງພັກໝ່ອງເຊົາເນາະ ແລ້ວກໍພ້ອມດ້ວຍທັງການແກ້ມການດື່ມ. ຈັ່ງໃດກໍສຽງເພງມ່ວນໆ ຜ່ານໄປກໍຈາກທາງທີມດົນຕີກໍຈັດໃຫ້ໄປແລ້ວເດີ. ຖືວ່າແບບຊຶ້ງໆ ຊາໆ ແບບຮ້ອນໆ ຈອດໆ ມ່ວນໆ ມັນໆ ເນາະ. ເອົາ ສັນຍານໃນການມ່ວນການຊື່ນກໍຖືວ່າເວລານາທີທີ່ທາງພີ່ທາງນ້ອງລໍຄອຍເນາະ ກໍຖືວ່ານັບຈາກວິນາທີນີ້ໄປ ພີ່ນ້ອງຊາວເມືອງໂຂງເຮົາ ໂອ້ຍ ແຕ່ລະໝູ່ບ້ານເດີ ຈັ່ງໃດກໍມີໂອກາດມາຫຼິ້ນມາທ່ຽວໃນງານບຸນຊ່ວງເຮືອປະເພນີ ຫຼືວ່າງານບຸນຊ່ວງເຮືອປະຈຳປີຂອງພີ່ຂອງນ້ອງເນາະ ຊາວບ້ານໃຫຍ່ພຽງດີ ຫຼືວ່າພີ່ນ້ອງຊາວບ້ານນາກະສັງ ຫຼືວ່າພີ່ນ້ອງຊາວບ້ານໃໝ່ສີວິໄລເນາະ. ຈັ່ງໃດກໍຢ່າລືມພີ່ນ້ອງເດີ ເຂົ້າມາຈັບມາຈອງມື້ນີ້ ຖືວ່າສະຖານທີ່ນີ້ ໂອ້ຍ ຍັງວ່າງຫຼາຍໆ. ມາກ່ອນໄດ້ນັ່ງໜ້າ ມາຊ້າໄດ້ນັ່ງຫຼັງພີ່ນ້ອງ. ຖືວ່າຄວາມມ່ວນຄວາມຊື່ນກໍຖືວ່າກຳລັງເລີ່ມຕົ້ນເນາະ. ບັນຍາກາດຖືວ່າສຽງເພງເສບໄປຂອງ ກໍຊິບໍ່ທັນຄຶກທັນຄື້ນປານໃດ ແຕ່ວ່າມື້ນີ້ກໍຮັບຮອງວ່າບໍ່ຜິດຫວັງເດີ. ຖ້າໃດມີໂອກາດມາກໍຢ່າລືມເນາະ ມັກໝ່ອງໃດໃຈໃດ ເບື້ອງຊ້າຍເບື້ອງຂວາສະບາຍໆ. ແລ້ວກໍໃນສະຖານທີ່ນີ້ຖືວ່າບໍ່ໄດ້ຈຳແນກເດ້ພີ່ນ້ອງເດີ ມ່ວນກັນໄດ້ເນາະ ທຸກເພດທຸກໄວ ບໍ່ວ່າຊິເປັນທັງສຸພາບບຸລຸດກໍດີ ສຸພາບສະຕີກໍດີເນາະ ຫຼືວ່າທັງອ້າຍທັງຊາຍ ທັງປ້າທັງລຸງກໍເດີ ທັງພໍ່ເຖົ້າແມ່ເຖົ້າ ຖືວ່າຢາກມາມ່ວນມາຊື່ນຮ່ວມລູກຮ່ວມຫຼານກໍຖືວ່າໃຫ້ກຽດເບິດວ່າຊັ້ນ. ເອົາ ຊ່ວງຕໍ່ໄປ ບັນຍາກາດຕໍ່ໄປ ກ່ອນຊິເຂົ້າສູ່ຮອບລຳວົງສາມັກຄີເນາະ ຖືວ່າກ່ອນຊິເຂົ້າສູ່ບັນຍາກາດໃນການມ່ວນການຊື່ນແບບບ້ານເຮົາ ກໍຖືວ່າໂອກາດນີ້ຜູ້ຂ້າຕາງໜ້າທາງພີ່ນ້ອງເນາະ ໃນສະຖານທີ່ນີ້ ກໍຂໍອະນຸຍາດເຊີນມາທາງທ່ານ ວຽງລາວັນ ພົມມະຈັນເດີ ເລຂາຄະນະພັກກາງຖານເນາະ ທັງເປັນນາຍບ້ານໃຫຍ່ປະຈຳບ້ານໃຫຍ່ພຽງດີເຮົາເນາະ ທັງລຸງໃຫຍ່ເຮົາ ກໍຖືວ່າໃຫ້ກຽດຂຶ້ນກ່າວເປີດພິທີເນາະ ຖືວ່າກ່າວຈຸດປະສົງໃນການຈັດງານ ແລ້ວກໍພ້ອມດ້ວຍປະກາດກົດລະບຽບຊົ່ວຄາວໃນການຫຼິ້ນການທ່ຽວການມ່ວນການຊື່ນ. ຖືວ່າທາງພີ່ນ້ອງບາງທ່ານນີ້ກໍອົດໃຈລໍຈັກໜ້ອຍຊິໄດ້ເນາະ.